ຖືກແດດຖືກຝົນ ມັນສຸກ. ໂອ້ ເສຍດາຍ. ສະບາຍດີທຸກຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍ. ກັບມາແລ້ວ ຫຼັງຈາກທີ່ຫ່າງຫາຍໄປນານເນາະ ເນື່ອງຈາກວ່າເຮົາໄປເຮັດພາລະກິດ ກໍຄືລູກສາວອອກມາແລ້ວພີ່ນ້ອງເດີ ລູກສາວອອກມາແລ້ວເນາະ. ມື້ນີ້ໄດ້ 13 ວັນພີ່ນ້ອງ ກໍເລີຍວ່າບໍ່ມີເວລາ ບໍ່ມີເວລາໄດ້ມາຖ່າຍຄລິບໃຫ້ FC ໄດ້ເບິ່ງໄດ້ດູກັນ ເນື່ອງຈາກວ່າຕ້ອງໄດ້ເຝົ້າເນາະ ໄດ້ຕາມທຳນຽມຂອງ ຕາມທຳນຽມຂອງອາຄາຕ້ອງໄດ້ເຝົ້າປະມານ 1 ເດືອນຫັ້ນນະ ກາງຄືນບໍ່ໄດ້ນອນ ມີແຕ່ນອນກາງເວັນເນາະ ກໍເລີຍວ່າບໍ່ມີເວລາພີ່ນ້ອງ. ໂອເຄ ມື້ນີ້ເຮົາຊິມາ ພໍດີມາເບິ່ງສວນພີ່ນ້ອງ ຫຼັງຈາກບໍ່ໄດ້ມາຫຼາຍວັນແລ້ວ ມາເບິ່ງສວນ ໄປ. ໂອ້ຍ ຄືຕ້ອງໄດ້ມາທຸກມື້ທຸກມື້ເນາະ. ປົກກະຕິເຮົາຊິນອນຢູ່ພີ້ ແຕ່ວ່າຊ່ວງນີ້ມີລູກນ້ອຍແລ້ວກໍນອນບໍ່ໄດ້ ກໍເລີຍວ່າຕ້ອງມາທຸກມື້ທຸກມື້ແບບນີ້ແຫຼະ. ເພາະວ່າເຮົາລ້ຽງນີ້ ລ້ຽງງົວ ລ້ຽງຄວາຍ ລ້ຽງປາ ລ້ຽງໄກ່ ລ້ຽງແມ່ນຫຍັງທຸກຢ່າງຢູ່ນີ້ໝົດ ຕ້ອງໄດ້ມາເນາະ. ຊ່ວງນີ້ຈະຈ່ອຍໆໜ້ອຍໜຶ່ງພີ່ນ້ອງເອີຍ ຜອມລົງ ນອນເດິກ ບໍ່ໄດ້ນອນກາງຄືນ. ມາ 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 ອັນນັ້ນ ຮັກແພງກັນ ຮັກແພງກັນ. ຍ່ອຍນ້ຳເກືອຍ່ອຍຈາກເຫືອກຂອງອັນ ຕົວຄວາຍຕົວງົວກໍດຸດ. ປົກກະຕິຕອນເຮົາບໍ່ລ້ຽງສັດເນາະ ເຮົາຊິຖາງຫຍ້າອອກໝົດກ້ຽງໆ ແຕ່ວ່າຕອນນີ້ບໍ່ຖາງແລ້ວ ເຮົາຊິຖາງແຕ່ຕົ້ນໄມ້ທີ່ ຫຍ້າທີ່ອັນຕົວງົວຕົວຄວາຍບໍ່ກິນເນາະ ຕົວຫຍ້າແບບນີ້ເຮົາຊິປະໄວ້ໃຫ້ ນີ້ ອາຫານຊັ້ນດີຂອງມັນເລີຍ. ຝັ່ງນີ້ເຮົາປູກຫຍ້າລູຊີເນາະ ເຫັນບໍ່ ກ້ຽງໆໝົດເລີຍ ຍັງຫຼາຍ. ທາງພຸ້ນກ້ຽງ ເຮົາກໍຊິປ່ອຍເຂົ້າມາທາງນີ້ໃຫ້ມັນກິນທາງນີ້ເນາະ ໃຫ້ທາງພຸ້ນປຸງຍອດປຸງໃບກ່ອນ ແລ້ວຈຶ່ງໄປປ່ອຍອີກເທື່ອໜຶ່ງ. ດຽວທ້າຍປີເຮົາຊິເອົາຕົວແມ່ມາເພີ່ມອີກຫ້າຫົກແມ່ ເບິ່ງຕາມງົບກ່ອນ. ພໍແລ້ວ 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 ມາ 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 ເອົາ ເອົາ ເອົາ. ເຮີ້ຍ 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 ມາ ມາ ມັນດູດຫາມພີ່ນ້ອງ. ຄືເຮົາໄດ້ຖ່າຍຄລິບລູກໄວ້ຢູ່ ແຕ່ວ່າຢ້ານມັນຊິຜິດກົດຂອງຢູທູບເນາະ ມັນຈະມີຜິດ ຈະມີກົດຂອງຢູທູບອັນໜຶ່ງ ຄືກົດຄອບຜ້ານະ ມັນກ່ຽວກັບເດັກເນາະ ກໍເລີຍວ່າບໍ່ໄດ້ເອົາລົງນະ. ດຽວມື້ໃດເຮົາຊິເອົາລົງໃຫ້ໜ້ອຍໜຶ່ງເບິ່ງເນາະ. ມື້ໃດວ່າງໆ ເຮົາຊິຖ່າຍລູກໃຫ້ໃຫຍ່ກວ່ານີ້ໜ້ອຍໜຶ່ງກ່ອນ. ໂອເຄ ຕອນນີ້ເຮົາຊິໄປຕັດກ້ວຍກັນ ກ້ວຍສຸກຄາຕົ້ນເລີຍ ໄປ. ເນື່ອງຈາກວ່າຊ່ວງນີ້ໜ້າຝົນເນາະ ມີຫຍ້າຂຽວງາມ ແລ້ວກະຕົວຄວາຍມັນກໍຈະຕຸ້ຍງາມ ພີ່ນ້ອງເອີຍ. ມາ ມາ. ນີ້ ຕົ້ນໄມ້ຂອງເຮົາ ເຮົາຊິລ້ອມຮົ້ວແບບນີ້ ແລ້ວກະປ່ອຍງົວປ່ອຍຄວາຍເຂົ້າມາກໍສະບາຍ ມັນຊິບໍ່ໄປຢຽບຕົ້ນໄມ້ແລ້ວນະ. ເມື່ອກ່ອນມັນຈະໄປຢຽບເນາະ ຕອນນີ້ເຮົາລ້ອມໝົດເປັນອັນນັ້ນລະ ເປັນຕົ້ນເປັນຕົ້ນໄປລະ. ປູກໄວ້ຫຼາຍພີ່ນ້ອງເອີຍ ດຽວອີກ 4-5 ປີຂ້າງໜ້າໜ້າຈະໄດ້ກິນເນາະ ຈະໄດ້ເຫັນດອກເຫັນຜົນ. ຕອນນີ້ກ້ວຍເຫັນລະ ໂອ້ຍ ເປັນເຄືອ ກ້ວຍອັນຕົ້ນເຕ້ຍມາ. ແລ້ວຊິໄດ້ກິນລະ. ໄປ ເຮົາໄປເອົາໂຕສຸກກ່ອນ. ພໍລະ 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 ພໍລະ. ເຮົາເອົາກ້ວຍຂອງມັນ ແລ້ວກະໂຕຕົ້ນຂອງມັນ ເຮົາກໍຊິໄປເກືອປາພີ່ນ້ອງ. ມັນເປັນອາຫານຂອງ ແຕ່ວ່າໄດ້ໃຊ້ປະໂຫຍດທັງນັ້ນ. ໂອ້ ຈົນເປື່ອຍໝົດນີ້ພີ່ນ້ອງເອີຍ ບໍ່ໄດ້ມາເບິ່ງເນາະ. ນີ້ ໂອ້ຍ ນີ້ ເອົາເຖາະ. ອາຫານຊັ້ນດີຂອງອັນເຈົ້າບຸນລອດເລີຍນີ້. ຫຼາຍຄົນຖາມວ່າເຈົ້າບຸນລອດຍັງຢູ່ບໍ່? ຍັງຢູ່ເດີພີ່ນ້ອງເດີ. ບໍ່ຄ່ອຍມີເວລາໄດ້ຖ່າຍໃຫ້ທຸກຄົນໄດ້ເບິ່ງກັນເນາະ. ໂອ້ ແລ້ວໄປເອົາໃບກ້ວຍກ່ອນ. ນີ້ແຫຼະວິຖີຊີວິດຂອງເຮົາ ແຕ່ລະວັນກໍຈະຢູ່ພູຢູ່ປ່າ. ມີກິ່ນ ກິ່ນຂອງມັນຄືເຫຼົ້າເລີຍ ເພາະວ່າເນື່ອງຈາກວ່າມັນປະດົນ ຖືກແດດຖືກຝົນ ມັນສຸກ. ໂອ້ ເສຍດາຍ ນີ້ ໂອ້ ຫຼົ່ນໝົດ. ເອົາເປົາມາໃສ່ບໍ່ແມ່ນບໍ່ໄດ້ແຫຼະພີ່ນ້ອງເອີຍ. ເວົ້າເຖິງກ້ວຍແລ້ວຄິດຮອດສະໄໝຕອນເປັນເດັກນ້ອຍພີ່ນ້ອງ ຢູ່ພຸ້ນ ຢູ່ພູຢູ່ປ່າເນາະ ມັນບໍ່ມີຕະຫຼາດເດ້ ແຕ່ກີ້ນີ້ເຮົາຢູ່ດອຍ ບໍ່ມີໄຟຟ້າ ບໍ່ມີເສັ້ນທາງ ແລ້ວກະຫິວກ້ວຍເນາະ ຢາກກິນກ້ວຍແຮງ ບໍ່ມີ ກ້ວຍຢູ່ບ້ານຫັ້ນຍັງບໍ່ທັນສຸກເທື່ອເນາະ ຍັງເປັນເຄືອເປັນຫວີຢູ່ ແລ້ວກະອາມ່າເພິ່ນກະຈູງແຂນ ຈຳໄດ້ວ່າຕອນນັ້ນປະມານ 3-4 ຂວບນີ້ແຫຼະ ຈູງແຂນແລ້ວກໍໄປແຕ່ລະຫຼັງຄາບ້ານ ແຕ່ລະຫຼັງຄາເຮືອນ ແຕ່ລະບ້ານ ແຕ່ລະບ້ານຫັ້ນນະ ແຕ່ລະເຮືອນເນາະ ໄປຖາມວ່າມີກ້ວຍຂາຍບໍ່ ມີກ້ວຍຂາຍບໍ່ ໄປຖາມເນາະ ແລ້ວກໍເອົາອັນຫວີກ້ວຍໂຕດິບນີ້ເອົາໄປ ຢູ່ບ້ານນີ້ມີ 100 ກວ່າຫຼັງຄາເຮືອນນະ ໄປໝົດເນາະ ຈົນໄດ້ໄປພົບເຮືອນຂອງແມ່ເຖົ້າອັນໜຶ່ງເນາະ ວ່າ ໂອ້ ພໍດີສຸກເນາະ ເພິ່ນຕັດໄວ້ແບບນີ້ ຕັດເປັນເຄິ່ງເປັນເຄິ່ງໄວ້ແລ້ວມັນສຸກໄວຫັ້ນນະ ເວລາກ້ວຍ ຢາກໃຫ້ມັນກ້ວຍສຸກໄວເນາະ ເຂົາຊິປັດອັນນີ້ ປັດອັນນີ້ໄວ້ ແລ້ວມັນຈະສຸກໄວນະ ແລ້ວຂອງແມ່ເຖົ້າ ແມ່ເຖົ້າເອົາໃຫ້ຫວີໜຶ່ງ ແລ້ວກະເຮົາເອົາໂຕດິບຫັ້ນໄປແລກນະ ແຕ່ວ່າແມ່ເຖົ້າບໍ່ເອົາ ແລ້ວເອົາໃຫ້ຟຣີເນາະ ເປັນຄວາມຊົງຈຳທີ່ແບບວ່າ ຢູ່ໃນຄວາມຊົງຈຳຕະຫຼອດເນາະ ລືມບໍ່ໄດ້ ຕອນນ້ອຍເນາະ ຢາກກິນກ້ວຍແຮງ ບໍ່ມີ ຄັນຄືສະໄໝນີ້ນີ້ ຄັນຢາກກິນກໍໄປຕະຫຼາດມັນກໍມີເດ້ ແຕ່ກີ້ບໍ່ມີພີ່ນ້ອງເອີຍ ອາມ່າເພິ່ນລ້ຽງ ລ້ຽງດີ ເອົາໃຈທຸກຢ່າງ. ໂອເຄ ໄປ ເອົາເປົາມາໃສ່ບໍ່ແມ່ນບໍ່ໄດ້. ນີ້ທຸກຄົນ ນີ້ຄືອາຫານປາເນາະ ອາຫານປາແບບວ່າສາມາດລົດຕົ້ນທຶນໃນການລ້ຽງປາໄດ້ ເຮົາບໍ່ຈຳເປັນຕ້ອງໃຫ້ແຕ່ແບບອັນອາຫານທີ່ເປັນເມັດເນາະ ເຮົາໃຫ້ພວກນີ້ແຫຼະ ເພາະວ່າມັນປານິນນີ້ຈະເປັນປາກິນພືດຢູ່ແລ້ວນະ ກໍເລີຍວ່າມັນລ້ຽງງ່າຍພີ່ນ້ອງ ຢູ່ຂອບບໍ່ຂອບໜອງນີ້ມັນຈະມີຫຍ້າ ມີຫຍັງກໍຕັດ ຕັດ ຕັດໃສ່ ໃຫຍ່ໄວ. ໂອເຄ ເຮົາຊິເອົາກັບໄປໃຫ້ອາຫານປາ. ນີ້ຄືກິດຈະກຳແຕ່ລະມື້ ແຕ່ລະມື້ທີ່ເຮົາໄດ້ເຮັດ ທີ່ເຮົາຕ້ອງໄດ້ເຮັດຫັ້ນນະ. ຕອນນີ້ບໍ່ມີຜູ້ໃດມາ ມີແຕ່ເຮົາມາກັບນ້ອງຊາຍ ນ້ອງຊາຍກໍຖ້າມື້ຮຽນກໍບໍ່ໄດ້ມາເນາະ ເພາະວ່າເສົາຄູມາບໍ່ໄດ້ແລ້ວ ອີກປະມານ 4 ເດືອນ 5 ເດືອນເພິ່ນຈຶ່ງມາໄດ້ເນາະ. ໄປ ເວລາເອົາຕົ້ນກ້ວຍໃຫ້ອາຫານ ໃຫ້ປາເນາະ ຄືບໍ່ຈຳເປັນຕ້ອງຕັດແບບວ່ານັ້ນນະ ໃສ່ແບບນີ້ເລີຍ ຜ່າເຄິ່ງ ຜ່າເຄິ່ງແລ້ວກໍໃສ່ ແລ້ວກະປະໄວ້ ປະຖິ້ມໄວ້ປະມານ 2 ອາທິດ ມັນກະຊິເປື່ອຍ ມັນຊິເນົ່າ ແລ້ວກໍປາຊິມາກິນນະພີ່ນ້ອງ ກິນດີສຸດ. ຕອນນີ້ການລ້ຽງປາ ບັນຫາທີ່ເຮົາເຈີກໍຄື ຮູ້ສຶກວ່າປາເລີ່ມໃຫຍ່ແລ້ວ ຊິມີອັນໂຕນົກເນາະ ນົກຍາງມາກິນ. ມື້ນີ້ເຫັນ ມື້ແລກເນາະ ເຫັນມັນເອົາປາຂຶ້ນມາກິນຕາມນີ້ຫຼາຍ ສາມສີ່ໂຕ ຕ້ອງໄດ້ປ້ອງກັນມັນ. ມັນຊິມາກິນຕອນເຊົ້າໆກັບຕອນແລງນະ ຕອນມາຫາເຫັນມື້ນີ້ເນາະ ສີ່ໂຕ ນົກຍາງໂຕຂາວໆຫັ້ນນະ ຊິຫາວິທີກຳຈັດມັນກັນ ບໍ່ແມ່ນຍັງບໍ່ໄດ້ກິນເນາະ ມັນຊິໝົດ. ນົກຍາງກັບອັນໂຕງູ ໂຕງູມັນຊິມາກິນກາງຄືນພີ່ນ້ອງ. ໂອເຄ ຕອນນີ້ເຮົາກໍເອົາຮຳເນາະ ເອົາຮຳໃຫ້ປາ ເບິ່ງເວີຍ ປາກໍເລີ່ມໃຫຍ່ແລ້ວພີ່ນ້ອງເອີຍ ດຽວເບິ່ງເດີ ຕາກ້ອງມາພີ້. ໂອ້ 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 ລອງຜິດລອງຖືກ ເຮັດຫຼາຍໆຢ່າງເບິ່ງພີ່ນ້ອງເອີຍ. ດຽວອີກປະມານ 3-4 ເດືອນກະຊິເຫັນດອກເຫັນຜົນເນາະ ວ່າຊິຫຼຸດທຶນ ຫຼືວ່າຊິໄດ້ກຳໄລ. ຊິຫຼຸດທຶນນີ້ໜ້າຈະບໍ່ມີເນາະ ເພາະວ່າອາຫານເນາະ ຕົ້ນທຶນໃນການລ້ຽງປາຂອງເຮົານີ້ເກືອບວ່າຈະເປັນສູນຢູ່ແລ້ວນະ. ກໍເລີຍວ່າບໍ່ຫຼຸດເນາະ ມີແຕ່ເຮົາຊື້ນີ້ ຮາມເນາະ ຊື້ຮາມກັບຊື້ອາຫານ ອາຫານປານີ້ ຫົວອາຫານ ອາຫານເມັດນີ້ນະ ນານໆທີເຂົາຈະໃຫ້ໜ້ອຍໜຶ່ງ ເຂົາຈະປົນກັບຮາມນະໃຫ້ມັນ. ນີ້ເບິ່ງພີ້ ປາ ສ່ວນຫຼາຍພວກອັນປາກິນພືດນີ້ບໍ່ຈຳເປັນນະ ຄືເຮົາຮຽນແບບທຳມະຊາດເນາະ ຄືປາທີ່ຢູ່ໃນນ້ຳຫ້ວຍຕາມລຳທານນະ ບໍ່ເຄີຍມີໃຜໄປໃຫ້ອາຫານມັນເດ້ ມັນກໍໃຫຍ່ເດ້. ເຂົາຈະໃຊ້ເຕັກນິກຕົວນັ້ນ ຈະໃຊ້ວິທີຕົວນັ້ນເນາະມາລ້ຽງ. ມີແຕ່ວ່າເຮົາຊື້ປາລູກອ່ອນຂອງມັນຫັ້ນປະມານໝື່ນປາຍ ຖ້າວ່າຫຼາຍເປັນເງິນບາດກໍ ແຕ່ວ່າເງິນລາວປະມານ 7 ລ້ານປາຍນະພີ່ນ້ອງ ປະມານ 13,000 ປະມານ 13,000 ນີ້ແຫຼະ. ເຮົາຊື້ມາ ແລ້ວກໍເຮົາຊິລ້ຽງ ໃຊ້ເວລາປະມານ 7 ເດືອນ ຈຶ່ງຂາຍອອກເນາະ. ຕອນນີ້ກໍເກືອບ 3 ເດືອນລະ ເລີ່ມໃຫຍ່ລະ. ປາ ອັນສຳລັບອາຫານຂອງມັນນະ ເຮົາຈະກະວ່ານະ ກະວ່າບໍ່ໃຫ້ເກີນ 10,000 ບາດເດ້. ແຕ່ວ່າອັນເຮົາບໍ່ໃຫ້ອາຫານທີ່ເປັນເມັດກໍຢ່າ ແຕ່ວ່າເຮົາໃຫ້ ນີ້ ໃຫ້ຕົ້ນກ້ວຍແບບນີ້ໄດ້ ເຫັນບໍ່? ກໍນີ້ແຫຼະອາຫານຂອງມັນ ອາຫານຊັ້ນດີເລີຍ. ແລ້ວກໍຕັດຕົ້ນຫຍ້າຕາມຂອບບໍ່ນີ້ລົງໃສ່ ລົງໃສ່ໃຫ້ມັນກິນນະ. ໂອ້ ສະອອນ ມີປາໂຕໜຶ່ງ ໜ້າຈະເປັນປາທັບທິມບໍ່ເນາະ ຫຼົງເຂົ້າມາ ໂຕສີແດງໆຫັ້ນນະ. ນີ້ ໂອ້ ເອົາຂຶ້ນຈະໄດ້ເບິ່ງດູ ຕ້ອງເອົາຂຶ້ນ. ນີ້ ໄດ້ຢູ່. ເຫັນບໍ່? ນີ້ ເອົາລົງ. ກຳລັງໃຫຍ່ພີ່ນ້ອງເອີຍ ສະອອນ ສະອອນ. ວິຖີຊີວິດແບບນີ້ກະມັນມີຄວາມສຸກ ບໍ່ຕ້ອງຄິດຫຍັງຫຼາຍນະ ຢູ່ກັບປ່າ ຢູ່ກັບທຳມະຊາດ ໃຫ້ອາຫານປາ ໃຫ້ອາຫານໄກ່ ລ້ຽງງົວ ລ້ຽງຄວາຍ. ອາໂລ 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 ອາໂລ. ສະອອນ ສະອອນ ເບິ່ງສິ່ງທີ່ເຮົາສ້າງໄວ້ ແລ້ວກໍມັນພູມໃຈເນາະ. ຊິໄດ້ທຶນ ຫຼືວ່າຊິໄດ້ຫຼຸດທຶນກໍບໍ່ຮູ້ ແຕ່ວ່າດີໃຈເຫັນດອກເຫັນຜົນ.